ດີ. ເຮົາໄປອັບເດດເບິ່ງພິທີເປີດງານບຸນນະມັດສະການພະທາດຫຼວງວຽງຈັນເນາະ ໃນປີ 2025 ທຸກຄົນ. ດຽວເຮົາໄປລໍຖ້າຖ່າຍບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຕອນນີ້ເຮົາຍັງຢູ່ທີ່ເຂດສວນຕຸໄຊເນາະ, ກຳລັງຈະໄປພຸ້ນແຫຼະ ເຂົ້າສູ່ຖະໜົນ 23 ສິງຫາໄປ, ຈັກໜ້ອຍກໍຮອດແລ້ວ. ໄປເບິ່ງພິທີເປີດເພິ່ນ, ເພິ່ນເປີດແມ່ນປະມານ 16 ໂມງ 30 ໂມງທາງການເພິ່ນ. ໂອ້ ດີແຕ່ຟ້າບົດເນາະທຸກຄົນ ມື້ນີ້ ແຕ່ຟ້າບົດ. ໄປຖ່າຍງານບຸນພະທາດຫຼວງ ມື້ເພິ່ນເປີດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ເພິ່ນເປີດເປັນທາງການແມ່ນມື້ນີ້ແຫຼະ. ອອກຈາກປະຕູໄຊມານີ້ກໍບໍ່ໄດ້ໄກເນາະ, ແປັບດຽວກໍຮອດລະ ປະມານກິໂລ 2 ກິໂລໄດ້ບໍ່? ໂອ້ ນີ້ມັນປູໃໝ່ເລີຍ. ໂອ້ໂຫ ໝວກກັນນັອກເກືອບຕົກ. ເພິ່ນປູຢາງໃໝ່ ເຂດບ້ານໜອງບອນ. ມາລໍຖ່າຍງານບຸນນະມັດສະການພະທາດຫຼວງ, ມາລໍຖ່າຍເພິ່ນເປີດເນາະ, ເປີດພິທີຢ່າງເປັນທາງການໃນມື້ນີ້ເນາະ ວັນທີ 1 ເດືອນ 11 ຈົນໄປຮອດວັນທີ 1 ຮອດວັນທີ 5 ເນາະ ເດືອນ 11 2025 5 ມື້ເຕັມໆ. ເຂດນີ້ເລີ່ມປະລົດຝາງຢາງ ເພິ່ນຕິດປ້າຍຕິດຫຍັງໃສ່. ເຂດຮ້ານຂອງຮ້ານຄ້າຢູ່ເຂດນີ້ມັນກຽມພ້ອມໝົດແລ້ວແຫຼະ. 5 ມື້ເຕັມໆ ຈັດເຕັມໆເລີຍ 5 ມື້ ງານບຸນບ້ານເຮົາ. ເຮົາຈະໄປຊື້. ໂອ້ ແຖວນີ້ເພິ່ນລາດຢາງໃໝ່ເບິດ. ສອງຂ້າງທາງນີ້ ບາງຮ້ານ ບາງບູດ ບາງຮ້ານກໍເປີດແລ້ວເດ້, ບາງຮ້ານກໍຍັງແປງບໍ່ແລ້ວເທື່ອກໍມີເນາະ. ຝາລົດເທົ່າໃດ? ໂອ້ຍ ຝາຢູ່ນີ້ກໍໄດ້ ບໍ່ໄດ້ເປີດຕິ. ໂອ້ ທາງໃນເພິ່ນມີບ່ອນຂາຍຂອງຢູ່ຂອງກິນນຳເດ້. ໂອ້ ລົດໃຫຍ່ກໍມີ ລົດຈັກກໍມີ. ຊື້ຫວາ? ອໍ ເຂົ້າມາຝາກຢູ່ໃນທີ່ກວ້າງເນາະ ວັດນີ້ກໍໄດ້. 1565 1565. 5650. ຈາກໃຈທີ 16 ເທົ່າໃດ? 20,000 ກີບ. ບໍ່ລັອກຄໍເດີ. ບໍ່ລັອກ ອໍ ເດີ. ເຈົ້າຂາຍເນາະ ຄັນ 30 ພັນ ນີ້ມີແຕ່ 20 ພັນກີບ ເຂົ້າໄປຈ່າຍນີ້ເລີຍ. ຂອງຂ້ອຍຕົວນີ້ເນາະ ບໍ່ໄດ້ລັອກຄໍ. ແຂກການນຳເພິ່ນທະຍອຍເຂົ້າມາແລ້ວເນາະ ນີ້ ກຳລັງທະຍອຍເຂົ້າມາເປີດພິທີແລ້ວ. ຈັກໜ້ອຍເຮົາຈະເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງຕອນເພິ່ນເປີດໃຫ້. ນີ້ ອັນນີ້ລົດແຂກການນຳເພິ່ນຄ່ອຍເຂົ້າມາແລ້ວ ທະຍອຍເຂົ້າມາແລ້ວ. ກຽມແລ້ວເນາະ ເພິ່ນກະກຽມຈະມາລະ ກຳລັງໃກ້ຈະເປີດແລ້ວ. 4 ໂມງ 30 ເນາະ ເພິ່ນຈະເປີດຢ່າງເປັນທາງການ 4 ໂມງເຄິ່ງຕອນແລງ ເພິ່ນຈະເລີ່ມເປີດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ເນາະ. ອ້າຍຢູ່ແມ່ນຫຍັງ? ຢູ່ເມືອງທ່າລາວ. ອໍ ມີແຂກການນຳເພິ່ນກຳລັງທະຍອຍເຂົ້າມາລະ. ນີ້ເຮົາມາເຈີກັບອ້າຍເພິ່ນອີກນີ້ ຊ່ອງສະຫວັນວັນນາເນາະ. ສະບາຍດີ ສະບາຍດີ ສະບາຍດີ. ສະຫວັນວັນນາ ເຫັນແຕ່ໃນຊ່ອງເນາະ ບໍ່ເຫັນຕົວຈິງແມ່ນຫວາ? ແມ່ນ ເຫັນຕົວຈິງແລ້ວບັດນີ້. ຝາກຕິດຕາມແດ່ເດີ. ໃກ້ແລ້ວ ໃກ້ແລ້ວ ໃກ້ເວລາລໍຄອຍແລ້ວເນາະ. ຄົນກໍເລີ່ມຫຼາຍເນາະ ຄົນກໍເລີ່ມຫຼາຍ. ນີ້ອ້າຍເພິ່ນກໍໄດ້ລໍຖ້າເກັບພາບບັນຍາກາດເດ້ນີ້. ເອົາຄັກໆ ເອົາຄັກໆ ລຸ້ນນຳກັນເດີ ລຸ້ນນຳກັນ. ເກັບພາບບັນຍາກາດໃນຍາມຕອນແລງ ໃນມື້ແລກແຫ່ງບານງານບຸນນະມັດສະການພະທາດຫຼວງປະຈຳປີ 2025 ນີ້ ວັນທີ 1 ເດືອນ 11 2025 ນີ້ເອງ. ເດ້ ບ່າວຄຳມາເພິ່ນ ແຂກພາຍໃນຕ່າງປະເທດມາລໍຮັບຊົມພິທີເປີດງານຢ່າງເປັນທາງການ. ແມ່ນ ໃກ້ແລ້ວ ໃກ້ແລ້ວ. ນີ້ຊ່ອງອ້າຍຄຳ ບ່າວອ້າຍຄຳເພິ່ນກໍມາລະ ກຳລັງດຳເນີນລາຍການຢູ່ນີ້. ໂອ້ ນີ້ເພິ່ນ ເດັກນ້ອຍມາແລ້ວ ຫຼານນ້ອຍເພິ່ນມາແລ້ວ. ໂອ້ ເພິ່ນຫາກັນແລ້ວຢູ່ເທິງລົງມາເນາະ ນີ້ ນີ້. ເພິ່ນເລີ່ມແລ້ວເນາະ. ສຳລັບຂະບວນການນຳທີ່ຈະໄດ້ມາເຖິງພິທີຂອງພວກເຮົາ, ຊຶ່ງປັດຈຸບັນນີ້ຂະບວນການນຳເຊິ່ງສູນພັກລັດ ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດ ກຳລັງຢ້ຽມຊົມການວາງສະແດງຮູບພາບອົງພະທາດຫຼວງວຽງຈັນ ແລະ ການວາງສະແດງສິນຄ້າໃນເມືອງ ເຊິ່ງຜະລິດຕະພັນສິນຄ້າຄອບຄົວອອກແບບຂອງ ໂອ້ ຢູທູບເບີລາວເຮົານີ້ມາຫຼາຍເດ້. ດ້ວຍ ພາຍຫຼັງທີ່ຂະບວນໄດ້ສຳເລັດການຢ້ຽມຊົມແລ້ວ ກໍຈະໄດ້ເຂົ້າສູ່ພິທີຂອງພວກເຮົາ. ສະນັ້ນຂໍອະນຸຍາດ ອໍ ຫຼານນ້ອຍ ນີ້ ອັນນີ້ຫຼາຍຄົນ ໄດ້ເຂົ້າມາເຖິງແລ້ວ ບັນດາທ່ານກໍຈະໄດ້ເຂົ້າສູ່ ໃກ້ໆ ແລ້ວ ຂອງພິທີເປີດຢ່າງພາບລວມວຽງຈັນ ແລະ ເບິ່ງບັນຍາກາດສົດໆ ໄປເລີຍເນາະທຸກຄົນ ແລະ ຈຳໜ່າຍສິນຄ້າປະຈຳປີ 2025 ຫຼັງຈາກນັ້ນກໍແມ່ນການ ໂອ້ ຜູ້ສາວ ພິທີ ຫຼືວ່າເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການຂອງພະນັກງານການນຳຂັ້ນສູງຂອງພວກເຮົາ ແລ້ວຕໍ່ດ້ວຍບັນຍາກາດຂອງການລ້າງໂຄ້ງລ້າງບາດເພື່ອຄວາມເປັນສິລິມົງຄົນໃຫ້ ຫ້ແກ່ພິທີເປີດນະມັດສະການພະທາດຫຼວງວຽງຈັນປະຈຳປີ 2025 ທີ່ເປັນວາລະຂອງ ແຂກການນຳເພິ່ນມາແລ້ວ ປະຈຳປີ 2025 ນີ້ເພິ່ນມາພຸ້ນແລ້ວເນາະ. ຂໍອະນຸຍາດເຊີນບັນດາທ່ານຜູ້ນຳ ແລະ ໂດຍເຈົ້າໜ້າທີ່ຂອງຕ່າງປະເທດ ເຂົ້າໄປເປັນປະທານ ຜູ້ປະກອບພິທີຂອງລາຍການດ້ວຍກັນເລີຍ. ນີ້ແຂກການນຳເພິ່ນມາເປີດແລ້ວ ມາແລ້ວ. ແຂກຜູ້ໃຫຍ່ເຂົ້າມາແລ້ວ ນີ້ມາເລີຍ ບັນຍາກາດສົດໆ. ອໍ ຈະມີພິທີເປີດ. ບັນດາທ່ານທີ່ເຄົາລົບ, ພິທີຂອງພວກເຮົາຂໍກຳລັງຮັບຕ້ອນການມາເຖິງຂອງພະລາຊານ ສາດສະດາຈານ ປະລິນຍາເອກ ກິງແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເພິ່ນເຂົ້າໄປພຸ້ນແລ້ວເນາະ. Your attention at this moment, our ceremony warmly welcome His Excellency Professor Doctor Kikeo Khaykhamphithoune with his spouse, the Prime Minister, the Deputy Prime Minister of Lao PDR, and also our guest of honor who lastly arrived to preside over today's event. ຂໍກຳລັງຮັບຕ້ອນການມາເຖິງຂອງພະນະທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງພັກລັດ ພ້ອມດ້ວຍບັນດາທ່ານແຂກຜູ້ມີກຽດ ທ່ານຍິງ ແລະ ທ່ານຊາຍທຸກໆທ່ານ. ຕອນນີ້ຂໍອະນຸຍາດຮຽນເຊີນບັນດາທ່ານປະຈຳບ່ອນ ເພື່ອກະກຽມເຂົ້າສູ່ພິທີເປີດຢ່າງເປັນທາງການ. ຂໍຂອບໃຈ. And we also would like to welcome all of our distinguished guests proceeding to the opening ceremony of That Luang Festival and Exhibition Fair 2025. And we are about to begin our official opening ceremony. May we kindly invite all of our guests to take your seat, please. Thank you. ບັນຍາກາດລວມໆ ເຮົາກໍລໍເກັບນີ້ແຫຼະທຸກຄົນເອີຍ. ໂອ້ ໄປເບິ່ງທາງນີ້. ແຂກການນຳເພິ່ນເຂົ້າໄປທາງໃນແລ້ວເນາະ ເພິ່ນກຳລັງຈະກຽມເປີດແລ້ວ. ເດັກອາບນ້ຳໃນຄອງ ຕາກະສ່ອງໄປຫາຫ້ອງ. ອໍ ກຽມແຂກການນຳເພິ່ນເຂົ້າໄປທາງໃນແລ້ວ ກຽມເປີດພິທີແລ້ວເນາະ. ເລີ່ມເປີດແລ້ວເນາະ. ເຮົາໄປທາງນັ້ນ ບໍ່ເຫັນ ມັນນີ້ຢູ່ໄກແທ້. ບັນຍາກາດໂດຍລວມໆ. ສະບາຍດີ. ຂໍນະມັດສະການພະເຖລານຸເຖລະ ຂໍກຽດພະທ່ານ ສາດສະດາຈານ ປະລິນຍາເອກ ກິງແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຂົ້າຮ່ວມໃນພິທີຢ່າງສູງ. ຂໍເຊີນບັນດາທ່ານ ການນຳພັກລັດທີ່ເຄົາລົບນັບຖື ບັນດາທ່ານແຂກຜູ້ມີກຽດ ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. Respectful homage to the honorable monks, Your Excellency Professor Doctor Kikeo Khaikhamphithoune, Deputy Prime Minister of Lao PDR, together with our honorable guests, parties and the state leaders, distinguished guests, ladies and gentlemen. ສະເໜີທ່ານທັງສອງ ພ້ອມດ້ວຍອິນປານ ບໍລິຫານ ຂໍອະນຸຍາດຮັບໜ້າທີ່ເປັນພິທີກອນ. And I, Inpan Borihan, together with Sunita Thongson, it's our great honor to be the master of ceremony for this significant event. ນະ ໂອກາດນີ້ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ພິທີເປີດບຸນນະມັດສະການພະທາດຫຼວງວຽງຈັນ, ການວາງສະແດງຮູບພາບ ແລະ ການວາງສະແດງ ແລະ ຈຳໜ່າຍສິນຄ້າປະຈຳປີ 2025 ຂໍສະແດງຄວາມຊົມເຊີຍຢ່າງສຸດໃຈ. And welcome you to the opening ceremony of That Luang Festival 2025 and also the Exhibition Fair 2025. ບັນດາທ່ານທີ່ເຄົາລົບ, ມື້ນີ້ອົງການປົກຄອງນະຄອນຫຼວງວຽງຈັນ ໄດ້ພ້ອມກັນຈັດພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ແລະ ກິດຈະກຳປິ່ນປົວຕ່າງໆ, ເຊິ່ງວ່າບຸນນະມັດສະການພະທາດຫຼວງວຽງຈັນ ແມ່ນບຸນປາງໃຫຍ່ຂອງພວກເຮົາ, ຄືສູນລວມແຫ່ງສັດທາ. ພວກເຮົາໄດ້ສືບທອດກັນມາຫຼາຍຮ້ອຍປີ, ເປັນການສະແດງເຖິງຄວາມສາມັກຄີຂອງປວງຊົນລາວທັງຊາດ ແລະ ເປັນໂອກາດອັນສຳຄັນໃນການສົ່ງເສີມການທ່ອງທ່ຽວ ແລະ ເສດຖະກິດຂອງປະເທດ. ພິເສດໄປກວ່ານັ້ນ, ພາຍໃນງານບຸນໃນປີນີ້, ພວກເຮົາຍັງໄດ້ຈັດໃຫ້ມີການວາງສະແດງຮູບພາບອົງພະທາດຫຼວງວຽງຈັນ. Distinguished guests, ladies and gentlemen, the That Luang Festival is one of the most sacred and the significant traditional events of our nation. It represents the faith, unity, and cultural spirit of the Lao people, value that we have been passed through down the generation for centuries. This year's celebrations is even more meaningful, which is the features the special art and the photography exhibitions of the Phrathat Luang, along with the annual exhibition and trade fair 2025, the showcase of the achievement of the various sectors across the country. ເປັນກຽດເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນວັນນີ້. ພວກເຮົາໄດ້ຮັບກຽດຢ່າງສູງ ໂດຍການເຂົ້າຮ່ວມຂອງພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ. ຂໍສະແດງຄວາມຊົມເຊີຍຢ່າງສຸດໃຈ. And today we are deeply honored by the presence of His Excellency Professor Doctor Kikeo Khaikhamphithoune, Deputy Prime Minister of Lao PDR and spouse. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ຂໍສະແດງຄວາມຊົມເຊີຍ. And welcome Doctor Assaphangthong Siphandone, Governor of Vientiane Capital. ທີ່ສຳຄັນແມ່ນມີບັນດາທ່ານ, ໂດຍສະເພາະກໍແມ່ນການນຳຂັ້ນສູງພາກລັດ, ບັນດາທ່ານຮອງລັດຖະມົນຕີ, ຮອງເຈົ້າຄອງນະຄອນຫຼວງວຽງຈັນ, ອະດີດການນຳພາກລັດ, ບັນດາທ່ານເອກອັກຄະລັດຖະທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ບັນດານະຄອນແຮກສ່ຽວ, ແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍ ນະທີ່ນີ້ກໍໄດ້ເປັນກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. Along with the senior parties, state leaders, ministers, deputy minister, leadership of Vientiane Capital, former leaders, ambassadors, representatives from the international organizations, and all distinguished guests, ladies and gentlemen, we are present and we are honored to have your participation for this significant event. Please give a big round of applause to mark the beginning of this ceremony. ບັນດາທ່ານທີ່ເຄົາລົບ, ໂອກາດຕໍ່ໄປນີ້ຂໍຮຽນເຊີນບັນດາທ່ານໄດ້ຮັບຊົມການສະແດງເປີດພິທີຂອງພວກເຮົາ ມາໃນບົດຟ້ອນທີ່ມີຊື່ວ່າ ເມືອງເອກຂອງລາວ. ແລະ ກ່ອນທີ່ຈະໄປຮັບຊົມລາຍການດັ່ງກ່າວນີ້, ອິນປັນ ມື້ນີ້ພວກເຮົາກໍຮູ້ສຶກພາກພູມໃຈ ແລະ ເປັນກຽດທີ່ໄດ້ຄຳນັບຮັບຕ້ອນ ພະນະທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາ. ສະນັ້ນຂໍສຽງຕົບມືຕ້ອນຮັບ. And we are also would like to welcome the President of Lao National Front for Development and his spouse also here with us. ພ້ອມດຽວກັນນັ້ນກໍຍັງມີຈາກທາງປະທານສູນກາງສະຫະພັນກຳມະບານລາວ, ຜູ້ວ່າທະນາຄານແຫ່ງ ສປປ ລາວ, ປະທານສູນກາງສະຫະພັນແມ່ຍິງລາວ ແລ້ວກໍບັນດາທ່ານການນຳຫຼາຍໆທ່ານທີ່ວ່າໄດ້ມາຮ່ວມປີຕິຊົມຊື່ນ ແລ້ວກໍໄດ້ເປັນກຽດໃຫ້ກັບງານທີ່ມີຄວາມສຳຄັນຂອງພວກເຮົາ ກໍຄືພິທີເປີດບຸນນະມັດສະການພະທາດຫຼວງວຽງຈັນໃນປີນີ້. ແລະ ໂອກາດຕໍ່ໄປນີ້ ຮຽນເຊີນບັນດາທ່ານໄດ້ຮັບຊົມການສະແດງເປີດພິທີກັບບົດເພງທີ່ມີຊື່ວ່າ ເມືອງເອກຂອງລາວ, ປະພັນເພງໂດຍ ກິບ ວົງໄຊ, ຮ້ອງໂດຍ ນາງ ຕຸລາ ແສງດາລາ. So, ladies and gentlemen, to begin these auspicious celebrations, we also would like to present you the cultural performances. So the first performance is a solo song called The Capital of Laos, song lyrics by Kit Vongsay and sung by Tula Sengdara. Please enjoy. ເບິ່ງພາບບັນຍາກາດສົດໆ. ຂ້າງນອກເປັນປະມານນີ້. ເຂົ້າມັນບໍ່ໄດ້. ໝົດແລ້ວ. ລາຍການຕໍ່ໄປ ຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງ, ໂດຍສະເພາະກໍແມ່ນການສະແດງທີ່ມີຊື່ວ່າ ຜາສາດເຜິ້ງນ້ອງບັນຊາ ບູຊາພະທາດຫຼວງມິ່ງຂວັນ, ປະພັນເພງ ແລະ ປະດິດບົດຟ້ອນໂດຍ ສົມສະໜຸກ ແສງຈຳປາ, ສະແດງໂດຍ ສິລະປະ ແສງຈຳປາ ແລະ ໂຮງຮຽນ ມ.2 ພູເຮືອ. Next is a dance performance called ຜາສາດເຜິ້ງນ້ອງບັນຊາ or Worshipping the Sacred ທາດຫຼວງ Source of Blessing. Song composed and danced choreographed by Somsanuk Sengchampa and performed by Sengchampa Art Troupe and students from Hung Heang School. Please enjoy. ໂອ້ ມັນບໍ່ມາກໍໄດ້ດອກ ເຈົ້າຊິມາຢູ່ບ່ອນປ້າ. ການແຫ່ຜາສາດເຜິ້ງ ເປັນປະເພນີອັນດີງາມໜຶ່ງທີ່ສືບທອດກັນມາແຕ່ບູຮານນະການ. ເຊື່ອກັນວ່າເພື່ອເປັນການສັກກາລະບູຊາແດ່ອົງພະພຸດທະເຈົ້າ ແລະ ພະທາດຫຼວງວຽງຈັນ ອັນເປັນມິ່ງຂວັນຂອງຊາວລາວທັງຊາດ. ຕາມຄວາມເຊື່ອແລ້ວ, ການເຮັດຜາສາດເຜິ້ງເພື່ອນຳໄປບູຊາ ນັ້ນເປັນການສ້າງບຸນກຸສົນ, ເມື່ອລ່ວງລັບໄປແລ້ວ ຈະເຮັດໃຫ້ພວກເຮົາຂຶ້ນໄປຢູ່ເທິງສະຫວັນຊັ້ນຟ້າ. ດັ່ງນັ້ນ, ຊາວພຸດທະສາສະນິກະຊົນຈຶ່ງໄດ້ປະດິດຄິດສ້າງອາຄານພຸດທະສາສະໜາ ຖວາຍເປັນພະພຸດທະບູຊາ ດ້ວຍແຮງປາດຖະໜາໃຫ້ກາຍເປັນອານິສົງ ເພື່ອທີ່ຈະໄດ້ໄປເກີດຢູ່ເທິງສະຫວັນນັ້ນ. ອີກປະການໜຶ່ງ ກໍເພື່ອເປັນການກາບໄຫວ້ສັກກາລະບູຊາ ເພື່ອຂໍພອນແດ່ສິ່ງສັກສິດ ໃຫ້ຄຸ້ມຄອງເບິ່ງແຍງພວກເຮົາລູກຫຼານລາວທັງຊາດ ມີແຕ່ຄວາມຮັ່ງມີຜາສຸກ, ສ້າງປະເທດຊາດບ້ານເມືອງໃຫ້ຈະເລີນກ້າວໜ້າ. ດັ່ງນັ້ນ, ໃນບຸນນະມັດສະການພະທາດຫຼວງວຽງຈັນໃນແຕ່ລະປີ ຈຶ່ງມີການແຫ່ຜາສາດເຜິ້ງ ຊຶ່ງໄດ້ສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ການຕໍ່ໄປ, ຂໍເຊີນບັນດາທ່ານຮັບຊົມການສະແດງບົດຟ້ອນຊາດລາວກ້າວໜ້າ, ປະພັນເພງໂດຍ ສົມສະໜຸກ ແສງຈຳປາ, ປະດິດບົດຟ້ອນໂດຍ ໄພທູນ ຄຳມະນີວົງ, ສະແດງໂດຍ ສິລະປະ ແສງຈຳປາ ແລະ ໂຮງຮຽນ ມສ ປາດຖະໜາ. Next is a dance performance called The Progressive Lao Nation, song composed by Somsanuk Saengchampa, dance choreographed by Paitoon Khammanivong, and they performed by the Saengchampa Art Troupe and students from Pattana School. ທີ່ຜ່ານໄປນັ້ນກໍແມ່ນການສະແດງເປີດພິທີ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປຂໍອະນຸຍາດເຂົ້າສູ່ພິທີທາງການ, ຊຶ່ງບັນດາທ່ານຈະໄດ້ຮັບຟັງລາຍງານກ່ຽວກັບການຈັດງານບຸນນະມັດສະການພະທາດຫຼວງວຽງຈັນ, ວາງສະແດງຮູບພາບ ແລະ ງານວາງສະແດງ ແລະ ຈຳໜ່າຍສິນຄ້າປະຈຳປີ 2025. ຖືໂອກາດ ຂໍອະນຸຍາດຮຽນເຊີນທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຄະນະກຳມະການຈັດງານບຸນ ໃຫ້ກຽດຂຶ້ນລາຍງານ. ຂໍຮຽນເຊີນ. Your Excellencies, ladies and gentlemen, next we would like to invite Mr. Assaphangthong Siphandone, Governor of Vientiane Capital and the Chairman of the Festival Organizing Committee, to present the report on the organizations of the That Luang Festival and also the exhibitions this year. Please, Your Excellency. ນ້ອມນະມັດສະການພະອາຈານໃຫຍ່, ນ້ອມນະມັດສະການພະເຖລານຸເຖລະ. ຂໍຮຽນທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ສິລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານການນຳຈາກສູນກາງ, ການນຳຈາກນະຄອນຫຼວງວຽງຈັນ, ອະດີດການນຳຂັ້ນສູງ, ສະແດງຄວາມນັບຖືບັນດາທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ, ບັນດາທ່ານຄະນະນຳ, ຜູ້ຕາງໜ້າຈາກນະຄອນເພື່ອນມິດຕ່າງປະເທດ, ບັນດາທ່ານແຂກ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງ. ເນື່ອງໃນໂອກາດບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຕິດພັນກັບພິທີສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ, ພິເສດກໍແມ່ນສາມວັນປະຫວັດສາດ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຜ່ານມາ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີທີ່ຈະມາເຖິງ ແລະ ເປັນການກຳລັງຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຕັມເລີຍ. ໃນນາມປະທານຄະນະຮັບຜິດຊອບຈັດງານບຸນ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຕ້ອນຮັບທ່ານຮອງນາຍົກລັດຖະມົນຕີ ໂອ້ ທາງນີ້ຄົນມາຫຼາຍແລ້ວ ເຕັມຫຼາຍເນາະ ເຕັມຈຶບເລີຍ. ນີ້ນັ່ງກິນເຂົ້າກິນນ້ຳຢູ່ນີ້ເນາະ ເພິ່ນກຳລັງຊິເປີດຢ່າງເປັນທາງການແລ້ວ. ດຽວພາຍ່າງເລາະເບິ່ງບັນຍາກາດໂດຍລວມໆ. ເລີ່ມຈາກເຈົ້າພະທາດຫຼວງວຽງຈັນ ເຊິ່ງມີປະຫວັດຄວາມເປັນມາອັນຍາວນານ ຄຽງຄູ່ກັບຊາດລາວ, ຄົນລາວ, ເຊິ່ງນັບແຕ່ໄດ້ມີການສ້າງພະທາດຫຼວງວຽງຈັນ ຂອງຄົນລາວແຕ່ລະປີ ໄດ້ມີການບູລະນະປົກປັກຮັກສາໃຫ້ມີຄວາມສວຍງາມ ໃນຍາມການບູລະນະໃຫຍ່ສີ່ຄັ້ງ ເມື່ອປີ 1900 ຫາ 1910 ຄັ້ງທີໜຶ່ງ, ຄັ້ງທີສອງໃນປີ 1930 1935, ຄັ້ງທີສາມພາຍຫຼັງປະເທດຊາດໄດ້ຮັບການສະຖາປະນາເມື່ອປີ 1980 ຫາ 83. ພ້ອມນີ້ພັກ ແລະ ລັດຖະບານກໍຄືອົງການປົກຄອງນະຄອນວຽງຈັນ ຮ່ວມກັບຊາວນະຄອນວຽງຈັນ ແລະ ຊາວລາວທົ່ວປະເທດ ໄດ້ດຳເນີນການປະຕິສັງຂອນຄັ້ງທີສີ່ ໃນໄລຍະປີ 2016 2018. ໂອ້ ທາງນີ້ຄົນ ທ້ອງດີຕາເວັນຕອນແລງ. ໃສ່ຍອດພະທາດຫຼວງ ແລະ ຍອດນ້ອງສາລະວີ ຍອດເກົ້າ ເຮັດໃຫ້ພະທາດຫຼວງ ບັນຍາກາດການເປີດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025. ຜູ້ສາວສາວໜຸ່ມຫຼາຍ. ນີ້ສົດໆ ບັນຍາກາດສົດໆ. ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ເປັນທີ່ທີ່ສຸດໃນໄລຍະທີ່ພວກເຈົ້າໄຊຍະເສດຖານຳມາສ້າງປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນ ພ.ສ. 1960 ໃນໂອກາດທີ່ມີການເຄື່ອນຍ້າຍນະຄອນຫຼວງຈາກຊຽງຂອງມາຢູ່ນະຄອນຫຼວງວຽງຈັນ. ເລົ່າຂານກັນວ່າເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງຫຼາຍເທດ ຖ່າຍຮູບຖ່າຍຫຍັງ ໃຫຍ່ຕະຫຼອດເຈັດມື້ເຈັດຄືນ ຈຶ່ງໄດ້ກາຍມາເປັນປະເພນີບຸນນະມັດສະການພະທາດຫຼວງ ໃນເວລາເມື່ອເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງປີສືບທອດກັນມາ. ໃນປີນີ້ເພື່ອສືບຕໍ່ສົ່ງເສີມອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ, ຮັກສາມູນເຊື້ອຄວາມສາມັກຄີ, ນ້ຳໃຈເອື້ອເຟື້ອຮັກອາລີ, ຮັກແອບແພງຄົນຊາວຊົນຊາດລາວ, ອົງການປົກຄອງນະຄອນວຽງຈັນໄດ້ຮັບການເຫັນດີຈາກສູນກາງພັກ ແລະ ລັດຖະບານ ຈຶ່ງໄດ້ພ້ອມກັນຫ້າງຫາກະກຽມຈັດງານບຸນຄັ້ງນີ້ຂຶ້ນ, ເຊິ່ງໃນຈິດໃຈຂອງແມ່ການຄ້ຳຜູ້ຟັງໃຫຍ່ ຍ່າງເລາະບັນຍາກາດ. ກະ ໂອ້ ເຈັບແອວ ບໍ່ໄດ້ໄປຢືນຫຍັງ. ຈັກໜ້ອຍເພິ່ນກະເລີ່ມເປີດແລ້ວ ແຕ່ເຮົາຍ່າງເລາະເບິ່ງບັນຍາກາດໂດຍລວມໆ ເພິ່ນຕີຄ້ອງຈັກໜ້ອຍ ເພິ່ນຈຶ່ງເປີດ. ສ່ວນອາຫານຢູ່ທາງນີ້ກໍມີເດ້ ເຮົາຍ່າງໄປທາງນີ້. ເດ້ ນີ້ເຈົ້ານັ່ງກິນອາຫອງອາຫານຢູ່ນຳອັນນີ້. ເລີ່ມຫຼາຍແລ້ວເນາະ ຄົນເລີ່ມມາຫຼາຍ. ມື້ນີ້ເປັນມື້ທຳອິດ. ໂອ້ ປີ້ງປູປີ້ງປາຢູ່ນີ້ເຕັມເລີຍ. ອາຫານການກິນເນາະ ສຸດຍອດ. ປີ້ງປາ ປີ້ງລູກຊີ້ນ. ນີ້ ອັນນີ້ເພິ່ນໃຫ້ຊື້ແລ້ວນັ່ງກິນຢູ່ນຳນີ້ເລີຍ. ຄະນະກຳມະການພວກເຮົາໄດ້ຈັດສັນກຳນົດເອົາຢູ່ເນື້ອໃນລາຍການສະແດງທີ່ຫຼາກຫຼາຍ ຈາກຫຼາຍພາກສ່ວນ ມີການ ໂດຍລວມໆ ປະມານນີ້ທຸກຄົນນະ. ນັ່ງກິນອາຫອງອາຫານຢູ່ຕາມມານີ້. ຊຶ່ງເປັນໂອກາດໃຫ້ຊາວໜຸ່ມໄວໜຸ່ມ ນັກສິລະປິນ ນັກປະດິດຄິດແຕ່ງ ໄດ້ມີໂອກາດສະແດງອອກ ແລະ ໄດ້ໂຄສະນາເຜີຍແຜ່ວັດທະນະທຳທີ່ງາມຂອງຊາດລາວ ສູ່ແຂກຕ່າງດ້າວຊາວຕ່າງເມືອງທີ່ມາທ່ຽວຊົມງານ ແລະ ສຳພັດ ແລະ ຮ່ວມເບີກບານຕອນຕົ້ນຂອງງານ. ນອກຈາກກິດຈະກຳທີ່ຈັດຢູ່ສະໜາມຫຼວງແຫ່ງນີ້ແລ້ວ, ກິດຈະກຳຊຸມອ້ອມຂອງພະທາດຫຼວງກໍໄດ້ມີການວາງສະແດງໃນຫຼາຍສາຂາຢູ່ສູນການຄ້າລາວເອເປັກ ເຊິ່ງໄດ້ເນັ້ນຜະລິດຕະພັນພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ຜະລິດຕະພັນອຸດສາຫະກຳ ຈາກບັນດາໂຮງງານ ຈາກຂົງເຂດທຸລະກິດຂະໜາດນ້ອຍຂະໜາດກາງ. ນອກຈາກນັ້ນ, ປີນີ້ພວກເຮົາກໍໄດ້ເຊື້ອເຊີນບັນດານະຄອນເພື່ອນມິດຕ່າງປະເທດ ເຊັ່ນ ສສ ຫວຽດນາມ, ສປ ຈີນ, ລາຊະອານາຈັກໄທ, ລາຊະອານາຈັກກຳປູເຈຍ ເຂົ້າມາຮ່ວມງານເພື່ອສ້າງເງື່ອນໄຂນຳເອົາຜະລິດຕະພັນສິນຄ້າມາແລກປ່ຽນວາງສະແດງ ແລະ ຂາຍໃນງານດັ່ງກ່າວ, ເຊິ່ງລວມມີເກົ້າແຂວງນະຄອນເຂົ້າຮ່ວມ ຄືແຂວງເງອານ, ຮາຕິງ, ນະຄອນດານັງ ຈາກ ນັກຮຽນນັກສຶກສາ, ຄືແຂວງຢູນານ, ແຂວງເສສວນ ຈາກ ສປ ຈີນ, ຄືແຂວງກຳປູເຈຍ ຈາກລາຊະອານາຈັກກຳປູເຈຍ, ຄືແຂວງຈັງຫວັດໜອງຄາຍ, ຈັງຫວັດອຸດອນ ຍ່າງມາທາງນີ້ບັດນີ້ ກີ້ເຮົາໄປຢູ່ທາງເບື້ອງນັ້ນແລ້ວເດ້ບັດນີ້ ໃນນາມບັນດານັກ ໄດ້ມາຕີຄ້ອງຕົບຕຶ້ມ ແລ້ວກໍເພິ່ນເປີດຢ່າງເປັນທາງການແລ້ວບັດນີ້. ມາສ່ວນໃນການໂຄສະນາເຜີຍແຜ່ປູກຈິດສຳນຶກໃຫ້ຄົນລຸ້ນໃໝ່ໄດ້ຮັບຮູ້ ແລະ ໃສ່ໃຈໃນການອະນຸລັກຮັກສາສະພາບແວດລ້ອມຕາມນະໂຍບາຍສະອາດສີຂຽວຂອງນະຄອນຫຼວງວຽງຈັນ ແລະ ພ້ອມນີ້ຮັບມືກັບການອຳນວຍຄວາມສະດວກຕ່າງໆ ທາງດ້ານສຸຂະພາບ, ອາຫານປອດໄພ ແລະ ອື່ນໆ. ພິເສດຜ່ານການຖ່າຍທອດບົດຮຽນໃນປີຜ່ານມາ, ພວກເຮົາໄດ້ເພີ່ມໃຫ້ມີການບໍລິການລົດເມສາທາລະນະ ເພື່ອຫຼຸດຜ່ອນການແອອັດມວນຊົນເຂົ້າສູ່ໃນງານແຕ່ລະວັນ. ອີກຄືໜຶ່ງ, ຕາງໜ້າໃຫ້ແກ່ຄະນະຮັບຜິດຊອບບຸນນະມັດສະການພະທາດຫຼວງປະຈຳປີ 2025 ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງ ຕໍ່ພະນະທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຂອບອົກຂອບໃຈເຖິງທ່ານປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນສິລິມົງຄຸນໃຫ້ແກ່ງານຂອງພວກເຮົາ. ອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ຂໍສະແດງຄວາມຂອບໃຈ ແລະ ອວຍພອນບັນດາທ່ານອະດີດການນຳພັກລັດ, ບັນດາທູຕານຸທູດຕ່າງປະເທດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ກຽດເຂົ້າຮ່ວມງານໃນມື້ນີ້, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສືບຕໍ່ສຳເລັດໜ້າທີ່ອັນມີກຽດສະຫງ່າຂອງບັນດາທ່ານ. ຂໍຂອບໃຈ. ນີ້ເພິ່ນກ່າວເປີດພິທີເນາະ. ຂໍສະແດງຄວາມຂອບໃຈທ່ານປະລິນຍາເອກ ອາດສະພັງທອງ ສີພັນດອນ. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປນີ້ແມ່ນການກ່າວເປີດບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ຢ່າງເປັນທາງການ. ຖືໂອກາດທີ່ມີຄວາມສຳຄັນນີ້ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດຂຶ້ນກ່າວເປີດຢ່າງເປັນທາງການ. ຂໍຮຽນເຊີນ. Ladies and gentlemen, it's our great honor to invite His Excellency Professor Dr. Kikeo Khaykhamphithoune, Deputy Prime Minister of Lao PDR, to deliver his official opening remarks for the That Luang Festival and Exhibition Fair 2025. Please welcome Your Excellency. ຂໍນ້ອມນະມັດສະການພະເຖລານຸເຖລະ ຮຽນບັນດາທ່ານການນຳພັກລັດຂັ້ນສູນກາງນະຄອນຫຼວງວຽງຈັນໃນປັດຈຸບັນ ແລະ ໃນອະດີດທີ່ນັບຖື, ບັນດາທ່ານເອກອັກຄະລັດຖະທູດ, ບັນດາທ່ານຕາງໜ້າສະຖານທູດຕ່າງປະເທດ ແລະ ບັນດາອົງການຈັດຕັ້ງສາກົນປະຈຳ ສປປ ລາວ ທີ່ນັບຖື, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ທ່ານຍິງທ່ານຊາຍທີ່ຮັກແພງ, ຊາວນະຄອນຫຼວງວຽງຈັນ ແລະ ທົ່ວປະເທດທີ່ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ໄດ້ຮັບມອບໝາຍຈາກທ່ານນາຍົກລັດຖະມົນຕີ ໃຫ້ຕາງໜ້າລັດຖະບານ ກໍຄືການນຳຂັ້ນສູນກາງ ເຂົ້າຮ່ວມພິທີງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຢູ່ໃນເດີ່ນພະທາດຫຼວງແຫ່ງນີ້. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈມາຍັງອຳນາດການປົກຄອງນະຄອນຫຼວງວຽງຈັນ, ໂດຍສະເພາະຄະນະຮັບຜິດຊອບທີ່ໄດ້ຈັດງານບຸນລະດັບຊາດທີ່ໃຫຍ່ໂຕນີ້ຂຶ້ນ, ຊຶ່ງເປັນເຫດການທີ່ສຳຄັນໃນປີ 2025 ນີ້, ຕິດພັນກັບການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ຍາດໄດ້ຜົນສຳເລັດທີ່ສຳຄັນພົ້ນເດັ່ນໃນທຸກຂົງເຂດວຽກງານ. ສະເພາະນະຄອນຫຼວງວຽງຈັນ, ການພັດທະນາເສດຖະກິດສັງຄົມກໍມີຜົນສຳເລັດທີ່ໜ້າເພິ່ງພໍໃຈ, ສ້າງທ່ວງທ່າຂະຫຍາຍຕົວຢ່າງຕໍ່ເນື່ອງ, ພິເສດເປັນການກະກຽມກ້າວສູ່ງານກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ກະກຽມຄວາມພ້ອມດ້ານຕ່າງໆ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕົ້ນປີ 26 ທີ່ຈະມາເຖິງນີ້. ໃນໂອກາດຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້, ອົງການປົກຄອງນະຄອນຫຼວງວຽງຈັນ, ການຈັດຕັ້ງທຸກຂັ້ນ ໄດ້ຮ່ວມແຮງຮ່ວມໃຈກັບພໍ່ຄ້າຊາວຂາຍ, ພີ່ນ້ອງຊາວນະຄອນຫຼວງວຽງຈັນທຸກທົ່ວໜ້າ, ໂດຍສຸມໃສ່ກະກຽມ ແລະ ຈັດງານບຸນ ເປັນຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການ, ຕັ້ງແຕ່ມີພະທາດຫຼວງຫຼາຍຮ້ອຍປີມານີ້. ງານບຸນດັ່ງກ່າວເປັນອີກເທື່ອໜຶ່ງ, ເປັນກິດຈະກຳໜຶ່ງທີ່ສຳຄັນລະດັບຊາດ, ທີ່ມີຫຼາຍກິດຈະກຳໂດດເດັ່ນ ທີ່ແນໃສ່ປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາດໃຫ້ຄົງຢູ່ຕະຫຼອດໄປ, ທັງສະສົມ ທັງປະສົມປະສານເຂົ້າກັບຍຸກສະໄໝໃໝ່ແຫ່ງການພັດທະນາ ເພື່ອພາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕາງໜ້າໃຫ້ແກ່ລັດຖະບານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດ ທີ່ນະຄອນຫຼວງວຽງຈັນຍາດມາໄດ້ ເປັນຕົ້ນ ເປັນເຈົ້າພາບທີ່ດີໃຫ້ແກ່ການຈັດກອງປະຊຸມອົງການສາກົນ ແລະ ບັນດາກອງປະຊຸມທີ່ປິ່ນອ້ອມຕ່າງໆລະດັບອາຊຽນ. ພິເສດ ຂໍຊົມເຊີຍກອງປະຊຸມໃຫຍ່ອົງຄະນະພັກ ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ສຳເລັດລົງໃນເດືອນຜ່ານມານີ້. ຂໍຮຽກຮ້ອງມາຍັງການນຳນະຄອນຫຼວງວຽງຈັນ ຈົ່ງໄດ້ສຸມໃສ່ປະຕິບັດບັນດາຄາດໝາຍທີ່ກອງປະຊຸມໃຫຍ່ກຳນົດໄວ້ ໃຫ້ມີຜົນສຳເລັດຢ່າງສະຫງ່າງາມ, ພ້ອມທັງສຸມສະຕິປັນຍາເຫື່ອແຮງເຂົ້າໃນການກະກຽມເປີດມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນ ໃຫ້ມີບັນຍາກາດຟົດຟື້ນຄຶກຄື້ນ, ຮັບປະກັນຄວາມສະຫງົບປອດໄພຮອບດ້ານ, ເປັນເຈົ້າພາບທີ່ດີຮ່ວມກັບສູນກາງ, ຮັກສາໄດ້ຄວາມສາມັກຄີແໜ້ນລະຫວ່າງນັກກິລາ, ຜູ້ມາຊົມມາເຊຍກັບບັນດານະຄອນ ແລະ ແຂວງຕ່າງໆໃນຂອບເຂດທົ່ວປະເທດ. ເຊື່ອໝັ້ນວ່າການຈັດງານບຸນນະມັດສະການພະທາດຫຼວງ ແລະ ການວາງສະແດງສິນຄ້າປະຈຳປີ 2025 ນີ້ ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມການຜະລິດ ແລະ ຄ້າຂາຍສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ອງທ່ຽວບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄື ສປປ ລາວ ຂອງພວກເຮົາ ໃຫ້ນັບມື້ນັບຫຼາຍຂຶ້ນເລື້ອຍໆ. ບັນດາທ່ານການນຳພັກລັດ, ແຂກທີ່ມີກຽດ, ທ່ານຍິງທ່ານຊາຍ, ຊາວນະຄອນຫຼວງວຽງຈັນທີ່ນັບຖື ແລະ ຮັກແພງ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງພາກສ່ວນສື່ມວນຊົນທັງຫຼາຍ ແລະ ເຈົ້າພາບງານບຸນທີ່ສຳຄັນນີ້ ຈົ່ງຮ່ວມກັນໂຄສະນາຮີດຄອງປະເພນີອັນດີງາມຂອງຊາດລາວ ໃຫ້ແຂກບ້ານແຂກເມືອງທັງພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ. ຂໍເຊີນຊວນມາຍັງທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງຄັ້ງນີ້ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນຕະຫຼອດງານດ້ວຍ ແລະ ຮັບປະກັນຄວາມປອດໄພຢ່າງຮອບດ້ານ. ສຸດທ້າຍນີ້ ຂໍອວຍພອນໃຫ້ບັນດາທ່ານການນຳພັກລັດ, ອະດີດການນຳ ແລະ ປັດຈຸບັນ, ບັນດາທູດ, ຖານຸທູດ, ຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສາກົນປະຈຳ ສປປ ລາວ, ທ່ານແຂກທີ່ມີກຽດພາຍໃນ ແລະ ຕ່າງປະເທດ ທີ່ເຂົ້າຮ່ວມໃນງານມື້ນີ້ ຈົ່ງມີພະລານາໄມສົມບູນ, ມີສຸຂະພາບແຂງແຮງ, ມີຄວາມສຳເລັດ ປະສົບຜົນສຳເລັດໃນໜ້າທີ່ການງານຢ່າງມີກຽດສະຫງ່າຂອງທ່ານ ແລະ ມີໄຊໃນທຸກໜ້າທີ່ການງານ. ໄດ້ເລີກງາມຍາມດີແລ້ວ ມາຮອດນີ້ ຂ້າພະເຈົ້າຂໍປະກາດໄຂງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າ 2025 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍຂອບໃຈ ແລະ ຂໍອະນຸຍາດຮຽນເຊີນພະນະທ່ານຮອງນາຍົກລັດຖະມົນຕີຢູ່ຕໍ່ເທິງເວທີຂອງພວກເຮົາ ເພື່ອເຂົ້າສູ່ວາລະຕໍ່ໄປ, ນັ້ນກໍຄືການລັ່ນຄ້ອງເກົ້າບາດ. So thank you very much, Your Excellency Deputy Prime Minister of Lao PDR, for your significant remarks. ບັນດາທ່ານທີ່ເຄົາລົບ, ດ້ວຍສຽງກ່າວເປີດງານຂອງພະນະທ່ານຮອງນາຍົກລັດຖະມົນຕີ ຖືວ່າງານບຸນນະມັດສະການພະທາດຫຼວງວຽງຈັນ, ງານວາງສະແດງຮູບພາບ ແລະ ງານວາງສະແດງສິນຄ້າປະຈຳປີ 2025 ແມ່ນໄດ້ຖືກເປີດຂຶ້ນຢ່າງເປັນທາງການແລ້ວ. Ladies and gentlemen, with His Excellency officially declarations, we are delighted to announce that the That Luang Festival and the Exhibition Fair 2025 is now officially open. ແລະ ໃນໂອກາດທີ່ເປັນສິລິມົງຄຸນຕໍ່ໄປນີ້ ແມ່ນການລັ່ນຄ້ອງເກົ້າບາດ. ຂໍຖືເປັນກຽດຮຽນເຊີນພັນລະຍາຂອງພະນະທ່ານ ກີແກ້ວ ໄຂຄຳພິທູນ ພ້ອມດ້ວຍບັນດາທ່ານການນຳຂັ້ນສູງພັກລັດ ໃຫ້ກຽດຂຶ້ນສູ່ເວທີ ພ້ອມດ້ວຍບັນດາທ່ານທູດຕານຸທູດ ບັນດານະຄອນເພື່ອນມິດ ແລະ ແຂກທຸກໆທ່ານ. ຂໍອະນຸຍາດຮຽນເຊີນທ່ານ ສິລະວົງ ຄຸດໄພທູນ ພ້ອມດ້ວຍພັນລະຍາ ພ້ອມດ້ວຍການນຳພັກລັດ. ຂໍອະນຸຍາດຮຽນເຊີນ. And now, ladies and gentlemen, we are going to move for the ceremonial gong striking. And on this special occasion, may we please invite the spouse of His Excellency Deputy Prime Minister of Laos, the government leaders, the ambassadors, the representative from the international organizations to come up on the stage for joining us for the gong striking ceremony. ບັນດາທ່ານທີ່ເຄົາລົບ, ຊຶ່ງອີກຈັກໜ້ອຍພວກເຮົາກໍຈະໄດ້ພ້ອມກັນແກ່ການນັບສຽງບາດຄ້ອງເກົ້າບາດ ທີ່ເປັນນິມິດໝາຍອັນດີໃຫ້ກັບພິທີເປີດຂອງພວກເຮົາ ແລະ ທີ່ສຳຄັນກໍແມ່ນເພື່ອຄວາມເປັນສິລິມົງຄຸນໃຫ້ກັບພິທີເປີດງານບຸນນະມັດສະການພະທາດຫຼວງ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. And now, ladies and gentlemen, on the very great occasions, and we also have His Excellencies and also the government leaders, the ambassadors, representative from international organizations, and also the friendly cities that joining us from abroad to join together to witness on this gong striking ceremony for night time to mark this significant moment. ຊຶ່ງປັດຈຸບັນນີ້ບັນດາທ່ານການນຳພັກລັດ, ບັນດາທ່ານການນຳນະຄອນຫຼວງວຽງຈັນ ກໍແມ່ນໄດ້ຢູ່ເທິງເວທີ ແລະ ກໍກຳລັງກະກຽມທີ່ຈະໄດ້ພ້ອມກັນນັບສຽງບາດຄ້ອງອັນເປັນສິລິມົງຄຸນຂອງພວກເຮົາ ແລະ ສຳລັບຕອນນີ້ກໍແມ່ນພ້ອມແລ້ວສຳລັບການລັ່ນຄ້ອງເກົ້າບາດ. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດລັ່ນຄ້ອງເກົ້າບາດ ນະ ບັດນີ້. ຂໍຮຽນເຊີນ. And ladies and gentlemen, His Excellency, we are now to proceed to the striking for nighttime ceremonial gongs to symbolize prosperity, peace, and unity for our nations. Please, Your Excellency, to strike the gong for nighttime. ໜຶ່ງ ສອງ ສາມ ສີ່ ຫ້າ Five ຫົກ Six ເຈັດ ແປດ ເກົ້າ ເປີດແລ້ວງານບຸນ. ຂໍສະແດງຄວາມຂອບໃຈຢ່າງສຸດໃຈຕໍ່ກັບບາດຄ້ອງເກົ້າບາດ ອັນເປັນສິລິມົງຄຸນຂອງພະນະທ່ານຮອງນາຍົກລັດຖະມົນຕີ ໃນພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນບັນດາທ່ານໃຫ້ກຽດຮ່ວມຖ່າຍຮູບເປັນທີ່ລະນຶກ. ຂໍຮຽນເຊີນ. Once again, thank you very much. And now, That Luang Festival and Exhibition Fair 2025 is now officially opened. ເປີດແລ້ວ. And also on this special occasion, may we invite His Excellencies and spouse, together with all of our distinguished guests on the stage, to have a photo opportunity to commemorate this significant event. ບັນດາທ່ານທີ່ເຄົາລົບ, ນີ້ກໍແມ່ນພາບບັນຍາກາດຂອງການຮ່ວມຖ່າຍຮູບເປັນທີ່ລະນຶກ. ອົງການປົກຄອງນະຄອນຫຼວງວຽງຈັນຮູ້ສຶກພາກພູມໃຈທີ່ເຫັນໄດ້ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ອະດີດການນຳນະຄອນຫຼວງວຽງຈັນ ພ້ອມດ້ວຍແຂກທີ່ມີກຽດ, ທູດຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ບັນດານະຄອນເພື່ອນມິດ ແລະ ບັນດາທ່ານທຸກໆທ່ານ ແລະ ກໍພ້ອມ ະຊາຊົນຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ໄດ້ຮ່ວມເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນວັນນີ້. So, ladies and gentlemen, this brings our opening ceremony a successfully conclude. And on behalf of the organizing committee, once again, we would like to take this opportunity to thank all of our distinguished guests for joining us. ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຕໍ່ດ້ວຍ ຂໍຮຽນເຊີນບັນດາທ່ານໄດ້ຮ່ວມກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເສດຖາທິລາດ ແລະ ອົງພະທາດຫຼວງວຽງຈັນ ມິ່ງຂວັນຂອງຊາດລາວພວກເຮົາ. ຂໍອະນຸຍາດຮຽນເຊີນບັນດາທ່ານເຂົ້າທີ່ປະຕູກົມມະລຽນເບື້ອງຕາເວັນອອກ. And ladies and gentlemen, afterward, please proceed to pay homage to the ມາເລາະຕໍ່ແລ້ວບັດນີ້. ໂອ້ ເມື່ອຍ ເມື່ອຍແຂນເບິດທຸກຄົນເລີຍ ຈັບກ້ອງ ຈັບໄດ້ຈັບວະ. ຂໍອະນຸຍາດຮຽນເຊີນບັນດາທ່ານກາບໄຫວ້ ອອກໄປແລ້ວບັດນີ້. ອົງເຈົ້າໄຊຍະເສດຖາທິລາດ ຜູ້ທີ່ໄດ້ນຳພາປະຊາຊົນ ອອກໄປເບິ່ງແຖວທາງນອກເນາະ ສ້າງ ແລະ ບູລະນະອົງພະທາດຫຼວງ ມິ່ງຂວັນຂອງຊາດລາວເຮົາ. ສະນັ້ນ ຕໍ່ໄປນີ້ຂໍອະນຸຍາດຮຽນເຊີນພະນັກງານຮອງນາຍົກລັດຖະມົນຕີ ໂອ້ ນີ້ມາແລ້ວ ມືກ້ອງ. ສະບາຍດີ. ໂອ້ ເຫັນ ສະບາຍດີອ້າຍ ເຫັນຊ່ອງເຈົ້າຢູ່ ເຫັນບໍ່? ນີ້ ອັນນີ້ເອົາຊ່ອງຢູ່ຕິກຕັອກ. ໂອ້ ຄັກໆໆ ສ້າງພາບສຸດຍອດເລີຍ ແບບບໍ່ໄດ້ນັດກັນເລີຍນະ. ແມ່ນ ມາເຈີບັງເອີນ ເຫັນຕົວຈິງ ເຫັນຕົວຈິງເປັນຈັ່ງໃດ? ມື້ນັ້ນນັ້ນນັດດຽວຢູ່ນະເນາະ ບໍ່ໄດ້ໄປ. ອັນໃດກໍວ່າມື້ນັ້ນນັດດຽວຢູ່ ແມ່ນຫຍັງເກາະ ຢູ່ອັນນ່າ ແມ່ນຫຍັງ ວຽງຈັນເຊັນເຕີຫວາ? ແມ່ນໆ ໄດ້ຈັກຄລິບລະ? ເລາະອັດບ່ອນລະ 13 15 ວິ. ອໍ ຄັກ. ອັນນີ້ຊ່ອງຕິກຕັອກ ຝາກໄໝ? ຝາກຊ່ອງເລີຍ. ນີ້ ໂອ້ ແສນປາຍແລ້ວ. ຖ່າຍດີ ຈັບພາບແບບ ຈັບມຸມມັນໄດ້ໂອເຄດີ. ເອົາລົງຢູທູບ. ຕົວຈິງເຂົາບໍ່ຈ່ອຍໂສມບໍ່? ຕົວຈິງຫວາ? ທຳມະດາ ບໍ່ໄດ້ຈ່ອຍ. ເອົາລົງຢູທູບນຳແມ່ຄັກ. ຕິກຕັອກກັບອັນເຟສນີ້ ມີແອດມິນຢູ່ໄທຈັ່ງໄດ້. ມາຄົນດຽວຫວາ? ແມ່ນລະ. ເລີກວຽກເລີກການມາເນາະ. ເລາະໄປທາງນອກ. ມື້ໜ້ານັດດຽວ ແລ້ວກໍນັ່ງຈິບໆ. ໂອເຄ ໄປກ່ອນ. ໂອເຄ ໂອເຄ. ເຂົ້າໄປເບິ່ງແດ່ ເຫັນເຮົາຢູ່ຊ່ອງອ້າຍຢູ່. ເຫັນ ເອົາລົງຕິກຕັອກ. ແມ່ນນະ. ໂອເຄ. ໂອເຄ. Ladies and gentlemen, this brings our official opening ceremony successfully conclude. On behalf of the organizing committee, we sincerely thank all distinguished guests for taking your valuable time to join this great celebration. ຄົນເລີ່ມຫຼາຍເນາະ ຕອນແລງມາ ຄົນມາຫຼາຍແລ້ວ. ເປີດຢ່າງເປັນທາງການແລ້ວ ງານບຸນນະມັດສະການພະທາດຫຼວງວຽງຈັນ ປີ 2025. ໂອ້ ຄົນຫຼາຍ ຄົນຫຼາຍ ເລີ່ມຫຼາຍແລ້ວ. ເຮົາກໍຈະອອກໄປເລາະໆແຖວນອກນີ້ແລ້ວກໍ ໂອ້ ຍາວ ທຸກຄົນເລີຍ ເບິ່ງແບບຍາວໆ ຮຽວທາມເລີຍ. ບັນຍາກາດສຸດຍອດ. ອອກໄປແລ້ວ ອອກໄປແລ້ວ. ໂອ້ ຂະໜາດຄົນ ມີຄົນເລີ່ມໄປນັ່ງກິນອອກອາຫານຢູ່ພຸ້ນລະ. ໂອ້ ແຂກທົວແຂກຫຍັງກໍມາຫຼາຍເນາະ. ນີ້ບັນຍາກາດຢູ່ທາງເທິງ. ໄປແລ້ວເນາະ. ບັນຍາກາດສຸດຍອດ. ຄົນເລີ່ມມາຫຼາຍເນາະ. ເລີ່ມຕັ້ງແຕ່ມື້ນີ້ໄປ ສົ່ງໃຫ້ເພິ່ນເນາະ. ລາວໄປໄຫນ? ຜູ້ແຊຜູ້ສາວເຂົ້າມາ. ບັນຍາກາດສົດໆເລີຍທີ່ທຸກຄົນເອີຍ ຄົນເລີ່ມຫຼາຍແລ້ວເນາະ ຈັກໜ້ອຍແຮ່ງຫຼາຍແຫຼະ ຜູ້ແຊ ຜູ້ສາວ ຜູ້ບ່າວ ຜູ້ແພ້ວ. ຈຶ່ງນີ້ມີເວທີຢູ່ເບື້ອງນີ້ເນາະ ເວທີສະແດງສິລະປະວັນນະຄະດີ. ມາຢືນຢູ່ທີ່ແຫຼະຕອນແຊດຖາມ. ໂອ້ ຄົນເລີ່ມຫຼາຍໆ ມີໂຊນເລາະໄປພຸ້ນກະໂຊນເສື້ອຜ້າບໍ ມີຫຍັງຕ່າງໆ ດຽວຈຶ່ງຊິພາທຸກຄົນເລາະອີກ ເອົາໄວ້ຫຼາຍໆມື້ເອົາເນາະ. ໂອ້ ທາງນີ້ລົດການນຳເພິ່ນມາຈອດນີ້ເນາະ ລົດທູດ. ໂອ້ ຄົນເລີ່ມມາຫຼາຍ. ໂອ້ ຈົນເມື່ອຍທຸກຄົນເອີຍ. ນີ້ ໂດຍລວມໆ ຕິບເຂົ້າໃຫຍ່ຢູ່ນີ້ ປິ່ນອີກ ປິ່ນອີກ ເບິ່ງໂດຍລວມໆໄປເລີຍ. ໂອ້ ນົກບິນ ເວີບໆໆ. ເຈົ້າມາຖ່າຍຮູບຖ່າຍຫຍັງຢູ່ນີ້ເຕັມເລີຍ. ຕົວນີ້ໂຊນສິນຄ້າໂອທັອບ. ໂອ້ໂຫ ຜູ້ສາວ ຜູ້ສາວ ຜູ້ສາວ. ເອົາອອກໄປທາງນອກພຸ້ນລະບາດນີ້. ອັນນີ້ເຕັມມາແຫຼະຄົນນະແຖວນີ້ ຮອດມື້ນັ້ນໄປນະ ມື້ໜ້າມື້ຮືໄປນະ. ນີ້ເຮົາເລາະອອກໄປເບິ່ງບັນຍາກາດໃນຍາມແລງໆນີ້ ອອກໄປເລີຍ. ອອກໄປທາງນີ້. ອອກທາງນອກເລີຍ. ໂອ້ ຂອງຄືເບິ່ງຄືຊົງຄົນຊິຫຼາຍເລີຍ. ປານນັ້ນບຸນຊ່ວງເຮືອຫັ້ນແຫຼະ. ຊາວໜຸ່ມເພິ່ນເລີ່ມກວດແລ້ວຕິ ເຂົ້າມາໃນງານນີ້ເລີ່ມກວດເລີຍ. ນ້ອງໆຊາວໜຸ່ມເພິ່ນເລີ່ມກວດ. ຄົນເລີ່ມຫຼາຍແລ້ວ. ເປັນບັນຍາກາດຍາມແລງໆ. Then we are going to present you two songs. The first song is entitled Key of My Heart, by composed by Gold Support. ເພິ່ນເລີ່ມກວດເຂົ້າແລ້ວເດ້ ແຂກການນຳເພິ່ນອອກມາເດ້. ໂອ້ ຊາວໜຸ່ມ ສອງຄົນໄປຢືນບອກເຂົາເຈົ້າໂລດ ໃຫ້ໄປບອກໄວ້. ທາງອອກທາງເຂົ້າ ຊາວໜຸ່ມເພິ່ນເລີ່ມມາແລ້ວນີ້ເນາະ. ຂອງອັນນັ້ນ 5,000 ບອກ ດຽວໄປເບິ່ງ ດຽວເຮົາມາຈັບມຸມພາບຢູ່ນີ້. ເຂົ້າໄປຮ້ານເຕັມ ເຈົ້າສ່ຳໃດ. ແຂກການນຳເພິ່ນອອກໄປແລ້ວ ເປີດພິທີແລ້ວເນາະ. ງານບຸນພະທາດຫຼວງວຽງຈັນ. ຄົນເລີ່ມມາຫຼາຍ. ເປັນບູດເປັບຊີບໍ່? ໂບກລໍ້ແດ່. ໂອ້ ທາງນີ້ຄົນຫຼາຍເດ້. ບອກມັນວ່າ ໂອ້ ທາງນີ້ຄົນຫຼາຍແລ້ວ ແໜ້ນແລ້ວທາງນີ້. ຢູ່ໃນລົດ ຢ່າຟ້າວ. ໂອ້ຍ ພຸດທະວັນຈະແປັບສີ. ຂອງຮ້ານຄ້າຢູ່ຕາມອັນນີ້ເດີ. ຄົນບັກຫຼາຍເດີ ຖ່າຍຢູ່. 从这里，不要从里面，从外面，从这里。 ໄອດອລ ວຸດໄອດອລບໍ່ນີ້. ແຖວໃດ? ຄ່ອຍໄປ ກັບກ່ອນ. ໂອ້ ແຂກເພິ່ນອອກ ກັບກ່ອນ. ຄົນຫຼາຍຂະໜາດ. ໂອ້ ແຕ່ລະບູດນີ້ຄົນເຕັມໝົດເນາະ. ບູດໄອດອລ ໄອດອລລາວ. ຊິໄປເບິ່ງອັນນີ້ກໍໄປກ່ອນ. ຄົນເລີ່ມຫຼາຍແລ້ວ. ມັນກໍໄດ້. ເອົາ ປະມານນີ້ກ່ອນທຸກຄົນນະ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ມາອັບເດດໃໝ່ໃນມື້ຖັດໄປ. ເບິ່ງໃນຄລິບຖັດໄປ ຖັດໄປເລື້ອຍໆ ເຮົາຈະມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມຕະຫຼອດດອກເນາະ. ຄົນນີ້ມາເລີ່ມມາຫຼາຍແລ້ວ. ຕອນນີ້ກໍເລີ່ມທະຍອຍ ທະຍອຍເຂົ້າມາແລ້ວ. ເຂົ້າໄປໃນຄລິບ. ເອົາ ພົບກັນໃໝ່ທຸກຄົນ. ສະບາຍດີ.